ໂດຍ. ໂອເຄ ໄດ້ຢູ່ບໍ່? ໂອເຄ ໄດ້ຢູ່ບໍ່? ອອກ ອາຈານ. ອອກເທົ່າໃດ? ອອກໜຶ່ງສ່ວນສີ່. ຖືກຕ້ອງເນາະ ເກັ່ງຫຼາຍ ຊົມເຊີຍເດີ. ໃຫ້ອາຈານແກ້ບໍ່? ໃຫ້ອາຈານແກ້ໃຫ້ເບິ່ງຢູ່ບໍ່? ໂດຍ. ໂດຍ. ຄືໃນນີ້ເນາະ ເວລານ້ອງໄປແກ້ນີ້ ນ້ອງກໍຂຽນຫົວຂໍ້ໃສ່ ແລ້ວກໍຂຽນວ່າຄິດຫຼາຍໃສ່ເນາະ ຫຼືວ່າເປັນ A ໃສ່ເລີຍ. 40 ກຳລັງ 71 ຄູນໃຫ້ 1.25 ເນາະ ກຳລັງ 48 ແມ່ນບໍ່? ມາສ່ວນໃຫ້ກັບ 10 ກຳລັງ 119 ແລະ 40 ນີ້ ອີຫຍັງຄູນອີຫຍັງເທົ່າກັບ 40? 40 ແມ່ນ 58 ແມ່ນບໍ່? ແລະ 8 ແມ່ນຈະຂຶ້ນກຳລັງສາມ ຫ້າ ຖ້າຕົວໃດຂຶ້ນກຳລັງ ນ້ອງກໍຂຶ້ນກຳລັງໄປນັ້ນ ໃນຕົວເລີຍເດີ ມາ ຄູນຫ້າ. ໂດຍ ແລະ ອັນນີ້ເນາະ 1.25 ເຮົາກໍຈະໄດ້ 5 ກຳລັງ 3 ຄູນໃຫ້ກັບ 10 ກຳລັງລົບ 2 10 ກຳລັງລົບ 2 ກຳລັງ 18 ເພາະວ່າ 5 ກຳລັງ 3 ເທົ່າ 125 ເນາະ. ໂອເຄ ແລະ ອັນນີ້ກໍເອົາໄວ້ເປັນ 10 ກຳລັງ 2 ຄູນ 5 ທັງໝົດກຳລັງ 119 ເນາະ. ໄປຕໍ່ທາງຫຼັງຕື່ມ ຈະໄດ້ 2 ກຳລັງ 3 ທັງໝົດກຳລັງ 2 ກຳລັງ 213. ໂອເຄ ທັງໝົດບໍ່? ຄູນກັບ 5 ກຳລັງ 71. ໂດຍ ຄູນຕໍ່ໄປ ກຳລັງ 3 ຄູນ 48 ເນາະ. ອາຈານຈະບໍ່ຫຍໍ້ເດ້ ແລະ ຕົວນີ້ອາຈານຈະເຮັດເປັນ 2 ກຳລັງລົບ 2 ຄູນ 48 ເລີຍໄດ້ບໍ່? ໂດຍ. ແລະ 5 ກຳລັງລົບ 2 ຄູນ 48 ເລີຍເນາະ. ທັງໝົດນີ້ມາສ່ວນໃຫ້ກັບ 2 ກຳລັງ 119 ມາຄູນ 5 ກຳລັງ 119 ເນາະ. ແລະ A ເທົ່າໄປ ຈະໄດ້ 2 2 ກຳລັງ 3 ຄູນ 71 ເປັນຫຍັງ? ກຳລັງ 213. 213 ເນາະ. ເອົາ 2 ເປັນພື້ນຕົວດຽວເລີຍ ແລະ ຕໍ່ມາກໍຈະເປັນລົບ 2 ຄູນ 48 ເພາະ 213. ເອົາໂຕ 2 2 ມາຄຳນວນກ່ອນເດີ. ເອົາ 2 2 ມາກ່ອນເນາະ. 2 ຄູນ 48 ເປັນ 96. 96 ຄູນໃຫ້ກັບພື້ນ 5 ນີ້ ຈະໄດ້ 71 ເນາະ. 3 ຄູນ 48 ມາບວກ 3 8 24 ແລ້ວກໍ 168 ແມ່ນບໍ່? ໂດຍ. ຫຶ ບໍ່ແມ່ນຕິ 3 8 24 3 4 12 148 ເນາະ ບໍ່ແມ່ນ 68 ເດີ. 144 ອາຈານ. 144 ບໍ່? ໂອ້ ເນາະ 3 8 24 ຖືກລະ 144 ເນາະ. ແລະ ຕໍ່ມາລົບ 2 ຄູນ 48 ກໍເປັນ 96 ເນາະ ມາສ່ວນໃຫ້ກັບຕົວທີ່ເປັນຜູກຢູ່ລຸ່ມເປັນ 119 ຄູນໃຫ້ກັບ 5 ກຳລັງ 119 ຄືກັນ ເທົ່າໄປເປັນ 2 ກຳລັງ 213 ລົບ 96 ອອກຢູ່ເທົ່າໃດ? ອອກຢູ່. 17. 117 ບໍ? ໂອເຄ 17 ອາຈານ 117. ຖືກແລ້ວເນາະ. ອັນນີ້ສ່ວນໃຫ້ກັບ 217 ຄູນໃຫ້ກັບ 2 ກຳລັງ 117 ຄູນໃຫ້ກັບ 2 ກຳລັງ 2 ໄດ້ບໍ່? ອອກ 119 ຄືເກົ່າບໍ່? ອອກບໍ່? ອອກ. ອອກເນາະ. ແລະ 5 ກຳລັງ 119 ຂຽນໄວ້ຄືເກົ່າເລີຍ. ແລະ ນ້ອງມາເບິ່ງຢູ່ບ່ອນນີ້ 71 ບວກ 144 ລົບ 96 ອອກຢູ່ເທົ່າໃດ? 5 ກຳລັງ 119. 5 ກຳລັງ 119 ສະແດງວ່າສອງຕົວນີ້ຂັບກັນໄດ້ແມ່ນບໍ່? ສອງຕົວນີ້ກໍຂັບໄປຄືກັນ ຍັງເຫຼືອແຕ່ 1 ກຳລັງ 2 ກຳລັງ 2 ເປັນ 1 ສ່ວນ 4 ເນາະ. ສະແດງວ່າຂໍ້ນີ້ນັ້ນແມ່ນຈະໄດ້ເປັນ 1 ສ່ວນ 4. ສະນັ້ນ A ຈະເທົ່າກັບ 1 ສ່ວນ 4 ໄປເລີຍ ຄືຢູ່ໃນຂໍ້ທີ 1 ລຽບຮ້ອຍໄປແລ້ວເນາະ. ສະແດງວ່ານ້ອງແກະອອກມາ